ສຳລັບວິດີໂອ 1:60 1:50 ນີ້ ແຮງຊ້າເທົ່າໃດ ເອີຍ ມັນຕົວເລກແຮງນ້ອຍເທົ່າໃດ ແຮງຖ່າຍໄດ້ແຈ້ງຂຶ້ນ ເຫັນບໍ່? ຖ່າຍໄດ້ແຈ້ງຂຶ້ນ ແຈ້ງຂຶ້ນ ແຈ້ງຂຶ້ນ. ຕົວເລກໜຶ່ງ ໜຶ່ງຂີດໆ ໝາຍຄວາມວ່າ 1 ວິນາທີ. ແປວ່າກ້ອງມັນເປີດ 1 ວິນາທີ ແລ້ວມັນກະປິດ. ແປວ່າກ້ອງມັນຊິມີມ່ານ ມັນເປີດ 1 ວິ ແລ້ວມັນກະປິດລົງ. ເພາະສະນັ້ນ ອີ່ຫຍັງກໍຕາມທີ່ວ່າມັນເຄື່ອນໄຫວພາຍໃນ 1 ວິນາທີນັ້ນ ມັນຊິຖືກບັນທຶກໄວ້. ຢ່າງເຊັ່ນວ່າດອກໄມ້ໄຟທີ່ມັນແຕກໂປະ ແລ້ວມັນກະມີໄຟເລື່ອນໄປເລື່ອນມາ ໄຟມັນແບບ ມັນລະຍິບລະຍັບຫັ້ນນະ ກ້ອງກໍຊິຖືກບັນທຶກ ເຮົາກໍເລີຍເຫັນມັນເປັນເສັ້ນໆ ກ້ອງກໍເລີຍເຫັນເປັນເສັ້ນໆ ເພາະວ່າເຮົາເປີດຊ້າໆ. ແຕ່ເຮົາເປີດຊ້າແມ່ນເຮົາໃຊ້ມື ເອົາມືຈັບບໍ່ໄດ້ ເອົາມືຈັບບໍ່ໄດ້ ເຮົາຕ້ອງໃຊ້ຂາກ້ອງຕັ້ງ ເຮົາຕ້ອງໃຊ້ຂາກ້ອງຕັ້ງ ເຮົາເອົາມືຈັບແລ້ວມັນຊິໄຫວ ພາບມັນຊິໄຫວ. ຄັນເລີ່ມປະມານ ສຳລັບຄົນມືນິ່ງໆ ຫັ້ນນະ 20 ນີ້ກໍບໍ່ໄດ້ລະ 20 ນີ້ກໍນິ່ງບໍ່ໄດ້ລະ. ໂອ້ ແລ້ວກະເບິ່ງ ຖ້າຊິໃຫ້ຖ່າຍດອກໄມ້ໄຟໄດ້ດີ ຕ້ອງປະມານ 0.5 ຫຼືວ່າ 1 ວິ. ລອງເບິ່ງເດີ ລອງພະຍາຍາມໃຊ້ຂາຕັ້ງກ້ອງອີ່ຫຍັງກໍໄດ້ ເປັນເຊລຟີຫຍັງກໍໄດ້ທີ່ວ່າມັນຕິດກັບກ້ອງ ແລ້ວກະເອົາ ຫຼືວ່າວາງກັບໂຕະ ຫຼືອີ່ຫຍັງກໍໄດ້ ລອງເບິ່ງ ລອງຖ່າຍເບິ່ງ ໃຫ້ experience ຫຼືວ່າໃຫ້ລອງເບິ່ງວ່າ ໂອ້ 1 ວິເປັນຈັ່ງຊີ້ 0.5 ວິເປັນແບບຊີ້ ມືເຮົາຖ່າຍໄດ້ບໍ່ ມືເຮົາຖ່າຍບໍ່ໄດ້ ເອົາຖ່າຍຫຼິ້ນກໍໄດ້. ດຽວຊິລອງເຮັດຍົກຕົວຢ່າງໃຫ້ເບິ່ງວ່າ 0.5 1 ວິ ຫຼືວ່າ 1/60 ມັນມີຄວາມແຕກຕ່າງກັນຢ່າງໃດ.